ສະບາຍດີມະນຸດ, ມື້ນີ້ຊິພາມາຈັດເມນູອາຫານທ່ຽງເນາະ. ເມນູນີ້ກໍຄືປີ້ງໄກ່, ເມນູປີ້ງໄກ່ ທຳຄວາມສະອາດຮຽບຮ້ອຍເນາະ, ລ້າງນ້ຳເກືອຄັກແນ່, ເຄື່ອງໃນກໍເອົາອອກເບິດ. ມາ ສ່ວນປະສົມບາດນີ້, ສ່ວນປະສົມນີ້ບໍ່ມີຫຍັງຫຼາຍ, ສິງໄຄ ກະທຽມ ຕຳ. ຂ້ອຍຈະໃສ່ຂີ້ໝິ່ນໜ້ອຍໜຶ່ງເນາະ, ຄັນໃສ່ຫຼາຍນີ້ບໍ່ໄດ້ ມັນຊິຂິວໂພດ. ໃສ່ສ່ຳມັນຫອມນີ້, ແປ້ງນົວ ຂ້ອຍຈະໃສ່ສອງບ່ວງເດີ, ແປ້ງນົວໃສ່ລົງໄປສອງບ່ວງ. ຫຼັງຈາກນັ້ນເຮົາກໍໃສ່ເກືອໜ້ອຍໜຶ່ງເນາະ, ສ່ຳຢິບມືໜຶ່ງນີ້ແຫຼະ, ແລ້ວກໍຂະນໍເຄິ່ງບ່ວງ, ຂະນໍເຄິ່ງບ່ວງ. ຈາກນັ້ນກໍໃສ່ນ້ຳປາ, ນ້ຳປາເຮົາໃສ່ຈັກໜ້ອຍໜຶ່ງ ເພີ່ມຄວາມຫອມເດ້. ຍ້ອນວ່າເຮົາບໍ່ຢາກໃສ່ນ້ຳມັນຫອຍຫັ້ນນະ, ເຮົາເຄີຍກິນແລ້ວໃສ່ນ້ຳມັນຫອຍ, ຍັງແຕ່ນ້ຳປານີ້ ເພີ່ມຄວາມຫອມ. ເອົາ ຫຼັງຈາກນັ້ນເຮົາກໍມາປີ້ງເນາະ, ມາປີ້ງ, ຂ້ອຍປີ້ງຢູ່ເທິງ, ຂ້ອຍເອົາເຫຼັກມາໃສ່ຢູ່ເທິງພີ້ ເພາະວ່າຂ້ອຍຄ້າງເອົານະ, ກິນແບບໃຈເຢັນມັນຈັ່ງແຊບ. ສີສັນຂ້າງນີ້ກໍປະມານນີ້, ເຮົາຊິພິກຢູ່ປະມານສອງເທື່ອນີ້ແຫຼະ, ເຮົາກໍຈັ່ງໄດ້ເລີຍ. ການທີ່ຈະປີ້ງນີ້ ຂ້ອຍຊິປີ້ງແບບເນື້ອຊ່ຳໆນະ, ຊິປີ້ງແບບເນື້ອຊ່ຳໆ ບໍ່ແຫ້ງແຮງ ມັນຈັ່ງແຊບ. ນີ້ ສີສັນກະໜ້າຕາກະປະມານນີ້ແຫຼະ. ເມນູເປືອງເຂົ້າ. ຍ້ອນຫຍັງຈັ່ງວ່າເປືອງເຂົ້າ? ນີ້ ກິນກັບຕຳບັກຫຸ່ງ ມີຫຼາຍຢ່າງເນາະ. ນີ້ ປີ້ງໄກ່ເຮົາ, ນີ້ ຕຳບັກຫຸ່ງ.